ສະບາຍດີເນາະ, ມື້ນີ້ອັນເຮົາຈະມາແນະນຳວິທີການສະໝັກເຂົ້າໃຊ້ງານຂອງໂບຣກຄອຍອອບຊັນເນາະ. ກ່ອນອື່ນໃຫ້ເຮົາເປີດເບຣົາເຊີເນາະ ຫຼືວ່າຄົ້ນຫາໃນກູເກີນເນາະ, ເສີດຄຳວ່າ coinoption.net ເນາະ. ມັນຈະເປັນລັກສະນະນີ້ເນາະ, ແລ້ວກະຄລິກເຂົ້າໄປ ແຕ່ໃຫ້ທຸກຄົນຫັ້ນຕຽມໝາຍເລກໂທລະສັບເນາະ ແລ້ວກະອີເມວ. ຫຼັງຈາກນັ້ນເຮົາກະມາເລີ່ມສ້າງກັນເລີຍ, ໃສ່ຊື່ທຸກຄົນ ແລ້ວກະໝາຍເລກໂທລະສັບ ອີເມວເນາະ, ທຸກຄົນຕ້ອງຕຽມອີເມວກັບໝາຍເລກໂທລະສັບໄວ້. ຫຼັງຈາກນັ້ນກະໃສ່ພາສເວີດເນາະ, ລະຫັດຜ່ານ ແລ້ວບັດນີ້ກະຄອນເຟີມລະຫັດຜ່ານອີກຄັ້ງໜຶ່ງ. ຕົວນີ້ VIP ໂຄດເນາະ, ທຸກຄົນສາມາດເອົາໂຄດເນາະ ຂອງ VIP ຂອງອັນເຮົາກໍໄດ້, ແຕ່ວ່າ ຫຼືວ່າທຸກຄົນຢາກສະໝັກດ້ວຍຕົວເອງກໍໄດ້ເນາະ. ງ່າຍໆເລີຍ, ຕົວນີ້ມີແຕ່ກົດຄອນເຟີມ, ຢາກໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ, ແລ້ວກໍກົດຖັດໄປເລີຍ. ເຊບໄວ້. ຫຼັງຈາກນັ້ນແລ້ວ ມັນຈະສົ່ງລະຫັດ OTP ເນາະ ເຂົ້າມາທີ່ອີເມວທີ່ເຮົາສະໝັກຫັ້ນນະ, ມັນຈະສົ່ງລະຫັດ OTP ຫົກຕົວເນາະ, ຫົກຕົວເລກເຂົ້າມາທີ່ອີເມວທີ່ເຮົາໃສ່ສະໝັກເນາະ. ມັນຈະແຈ້ງທາງອີເມວເດີທຸກຄົນ. ໂອເຄ, ຫຼັງຈາກນັ້ນກະເປັນທີ່ສຳເລັດເນາະ, ສຳເລັດໃນການສະໝັກເຂົ້າໃຊ້ງານໃນໂບຣກຄອຍອອບຊັນເນາະ. ພຽງແຕ່ເຮົາສະໝັກແລ້ວກະສາມາດເທຣດໄດ້ເລີຍເນາະ, ມີການຊື້ຂາຍ P2P ໃນນີ້ເລີຍ, ງ່າຍສະດວກວ່ອງໄວເນາະ, ໃຊ້ງານສະບາຍໆທຸກຄົນ, ບໍ່ຈຳເປັນຕ້ອງມີການຢືນຢັນເອກະສານໃດໆເນາະ, ບໍ່ມີການຢືນຢັນເອກະສານ ຫຼືວ່າບັດປະຈຳໂຕ ກໍສາມາດເທຣດໄດ້ ແລະ ກໍສາມາດຊື້ຂາຍຫຼຽນ P2P ໃນເວັບໄດ້ເລີຍເນາະ. ຂອບໃຈເນາະ, ດຽວມື້ໜ້າເຮົາຈະມາແນະນຳວິທີການຊື້ຂາຍ P2P ໃນໂບຣກຄອຍອອບຊັນເນາະ. ຂອບໃຈທຸກຄົນ.